າະ ພໍຄົວຈິລໍເລີຍ. ໄດ້ແລ້ວທຸກຄົນ ໂຕທີສອງ ໂຕບໍ່ໃຫຍ່ປານໃດພີ່ນ້ອງເອີຍ. ໂຕ ໄປ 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 ໄປຫາຂຸດຈິລໍພີ່ນ້ອງ ເຂົ້າປ່າເຂົ້າດົງຄືເກົ່າ. ໄປ ໄປ ເຮືອນນີ້ບໍ່ໄປບໍ່? ມື້ນີ້ຄືກິນເຂົ້າສວຍແທ້ວະ. ໄດ້ຫັ້ນແຫຼະ. ຕອນນີ້ກຳລັງຍ່າງເຂົ້າປ່າຈິລໍທຸກຄົນເອີຍ. ປວກຮາດ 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 ປວກຮາດ. ໂອ້ຍ ຫຼາຍ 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 ຫຼາຍ. ຈັກແລ້ວ ບໍ່ໄດ້ມາຫຼາຍມື້ຫຼາຍວັນເລີຍ ເບິດແລ້ວບໍ່ຈັກແລ້ວ. ນ້ຳກໍຖ້ວມໄປຫຼາຍເທື່ອກະເດຍກະດໍ້. ເບິ່ງນີ້ຫາສະພາບນ້ຳຖ້ວມ. ນ້ຳຖ້ວມອີ່ຫຼີອີ່ຫຼໍ ຈິລໍກະເບິດ. ມາເອົາຕອນນ້ຳຖ້ວມນະກະໄດ້ຜູ້ລະ 400-500. ເດ້ ໝານລະອີນາຍອັນນີ້ ຢູທູບເດີໂຕນີ້. ໂອ້ຍ ຢູທູບ ຢູທູບຍັງບໍ່ເຫັນຮູ້ຊະ. ເອົາແລ້ວ ວ່າຊິໝານໃຫ້ເຂົາເບິ່ງ. ນີ້ ຮອດບ່ອນຂຸດຈິລໍແລ້ວພີ່ນ້ອງ ຂຸດຕາມເລາະອັນຊີ້ແຫຼະ ເລາະນ້ຳເຊແບບນີ້ແຫຼະ. ນ້ຳມາຫຼາຍສຸດໂພດ ຈິລໍມັນກໍຢາກເບິດແຫຼະ. ໂອ້ຍ ໂຕນ້ອຍໆ ເຂົ້າມາປ່ານະ ປ້າ ບໍ່ໄດ້ອຶດແນວຢູ່ແນວກິນອີ່ຫຼີດາ ທັງຍຸງທັງຮີ້ນ ເຊັດໆ ກິນອີກແລ້ວ. ຄັນເດ້ ລະວັງຍຸງແດ່ເດີລູກເດີ. ຊ່ວງນ້ຳຂຶ້ນນີ້ພີ່ນ້ອງເອີຍ ມາເອົາຈິລໍແຖວນີ້ແຫຼະ ປ້າ ນ້ຳເຊຂຶ້ນບານຝັ່ງ ມາເກັບຈິລໍຫາກະໄດ້ ໄດ້ອີ່ຫຼີອີ່ຫຼໍໄດ້. ເບິ່ງແດ່ ຍຸງຕອມໜ້າກ້ອງຂ້ອຍນະ ທຸກຄົນເອີຍ ພຸ້ນ ນີ້ຢູ່ງ່າໄມ້ແບບນີ້ແຫຼະ ຫຼາຍແທ້ຫຼາຍວ່າ ມາເກັບແປັບດຽວໄດ້ຜູ້ໜຶ່ງ 400-500. ເດ້ພີ່ນ້ອງ ພໍຄົວຈິລໍເລີຍ. ຢຸດ ຢຸດຕິ ຢຸດຕິວ່າ. ໂຕທີສອງ ໂຕບໍ່ໃຫຍ່ປານໃດພີ່ນ້ອງເອີຍ ໂຕມັນ ອັນນີ້ກະຜູ້ຊ່ວຍເດີພີ່ນ້ອງເດີ ຕາກ້ອງຂ້ອຍ. ສະບາຍດີແດ່ລູກ. ສະບາຍດີ. ສະບາຍດີພີ່ນ້ອງເພິ່ນແດ່ ມາເປັນຜູ້ຊ່ວຍ ຊ່ວງນີ້ພັກໂຮງຮຽນ ມາຈັບກ້ອງໃຫ້ແມ່ ພໍໄດ້ເພິ່ນນີ້ແຫຼະຊ່ວຍ ຖືຖົງນ້ຳ ແລ້ວກະຖືຖົງອັນມາເກັບຢານາງນີ້. ໄປຍ່າງເລາະໄປ ຫາຄວາຍໃຫ້ແມ່ເດີ. ບໍ່ໄດ້ເຂົ້າປ່າຕັ້ງແຕ່ດົນໆ ແລ້ວ ຫຼັງຈາກທີ່ແບບວ່ານ້ຳຖ້ວມຕິດຕໍ່ກັນຫຼາຍມື້ ເຈົ້າເອີຍ ໄປທາງໃດບໍ່ຄ່ອຍໄດ້. ເບິ່ງສະພາບນ້ຳຖ້ວມແຖວນີ້ກະ ແຕ່ກ່ອນກະຫາຂຸດ ແຖວນີ້ກະພໍໄດ້. ໂອ້ຍ ລົມ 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 ຂີ້ໂຄນ ຂີ້ໂຄນ. ດິນມັນຍັງບໍ່ແຫ້ງສະໜິດ ຕິເລີຍເນາະທຸກຄົນ. ນ້ຳກະນ້ຳແທ້ໆ ປີນີ້ຫັ້ນ ຖ້ວມແທ້ຖ້ວມວ່າ. ປົກກະຕິມາເອົາຈິລໍແຄ່ປີລະເທື່ອ ປີນີ້ນະຮອດສາມເທື່ອມາເອົາຈິລໍ. ຊິໄດ້ຈິລໍນຳເຂົາ. ໂອ້ຍ ຕື້ນອີ່ຫຼີ ໂຕຕື້ນໆ. ປີນີ້ທຳມະຊາດໂຫດພີ່ນ້ອງເອີຍ. ເບິ່ງຕົ້ນໄມ້ ປ້າ ລະເນີງລະເນີດແຖວແຄມເຊນີ້ພິລຶກ ມັນເຊາະ ມັນເຈື່ອນ ມັນກົ່ນໄປຫຼາຍໆ. ຂຸດຈິລໍກະຊິຂຸດນຳຝັ່ງໆ ບາດນີ້ແຫຼະພີ່ນ້ອງເອີຍ. ຂຸດເອົາແຕ່ຝັ່ງເຊບາດນີ້ແຫຼະ ກະເປັນແປ້ນເນາະ. ມາຮອດປ່າດົນໆມາເທື່ອພີ່ນ້ອງເອີຍ ມີຫຍັງກະເກັບໄປ ເພາະວ່າຢູ່ເຂດໆເຮືອນຫັ້ນມັນບໍ່ຄ່ອຍມີ. ໃບຢານາງ ໃບຢານາງທຸກຄົນ. ຍົກໃຫ້ເພິ່ນເບິ່ງແດ່ລູກ. ມາກັບລູກສາວເດີພີ່ນ້ອງ ມື້ນີ້ເດີ ມາຫາເກັບຈິລໍ ຫາຂຸດຈິລໍ ບໍ່ແມ່ນເກັບຈິລໍ. ເຫັນອີ່ຫຍັງກະເກັບໄປຈົນເບິດ ວ່າແຕ່ແນວກິນໄດ້. ມາປ່າເທື່ອໜຶ່ງກະໃຫ້ມັນຄຸ້ມໂລດແຫຼະພີ່ນ້ອງເອີຍ. ພາພີ່ນ້ອງເລາະປ່າເລາະດົງມາເບິ່ງທຳມະຊາດພີ່ນ້ອງເອີຍ. ຕົ້ນໄມ້ໃບຫຍ້າກະພິລຶກພິໂລ ເສຍດາຍສະພາບຂອນແຕ່ລະຂອນ. ເບິ່ງ ມີ ແຕ່ຕົ້ນໃຫຍ່ໆ ໂດຍສະເພາະໄມ້ຍາງເດີ ເຂດນີ້ເດີ ມັນກົ່ນ ເສຍດາຍແຮງອີ່ຫຼີ. ຖ້າເຮັດເຮືອນນີ້ ໂອ້ຍ ໄດ້ບັກຫຼາຍຫຼັງເລີຍພີ່ນ້ອງເອີຍ. ເບິ່ງຕົ້ນນີ້ຫະ ບໍ່ໂດນຕົ້ນນີ້ກະ ເພາະວ່າມັນຢູ່ໃກ້ຝັ່ງ. ອັນນີ້ໜ້າຊິເປັນຕົ້ນແຫນ. ປ້າ ມາລຸ້ນກ່ອນຍັງບໍ່ໂຫດປານນີ້ ຕົ້ນໄມ້ໃບຫຍ້າ ມາລຸ້ນນີ້ເຈື່ອນໄປເບິດເລີຍ. ເສຍດາຍ ເສຍດາຍ. ມາເບິ່ງສະພາບເຂົ້າໄຮ່ເຂົ້ານາປະຊາຊົນພີ່ນ້ອງເອີຍ ຕາເສຍດາຍ ນ້ຳເຊສຸດິນຊາຍມາຖົມ ມີແຕ່ດິນມີແຕ່ໂຄນ. ສະພາບກໍເປັນແບບນີ້ແຫຼະພີ່ນ້ອງ ແປນເອີດເຕີດ. ປ້າດ ຈະມາໄລ່ເບິ່ງເນາະພີ່ນ້ອງເນາະ ເພື່ອຊິດຳແລ້ວໄຮ່ໜຶ່ງຫັ້ນນະ ບໍ່ໄດ້ແມ່ນຂອງງ່າຍໆ. ທຳມະຊາດເຮັດມື້ດຽວ ປີນີ້ທຳມະຊາດໂຫດພີ່ນ້ອງເອີຍ ໂຫດແຮງປີນີ້. ປ້າ ນ້ຳຖ້ວມຫຼາຍເທື່ອ ປົກກະຕິນີ້ຖ້ວມແຕ່ເທື່ອດຽວປີໜຶ່ງ ປີນີ້ນີ້ຖືວ່າໜັກ. ບາດນີ້ຕັດພາບມາໃສ່ບ່ອນປ່າຊິລໍ ປົກກະຕິກໍຫາຢູ່ຫາກິນກໍຢູ່ໃນນີ້ແຫຼະ ມາບາດນີ້ຫັ້ນ ດິນຊາຍມາຖົມ ຖົມຄູນຂຶ້ນບັກສູງໆໜຶ່ງ. ທີ່ຈິງນະ ບ່ອນຫາຈິລໍ ບ່ອນຫາເຫັດ ແຕ່ແທ້ນີ້ຫາຢູ່ແຄມໆເຊນີ້ແຫຼະ ແປນໆ. ມາລຸ້ນນີ້ພິລຶກອີ່ຫຼີເນາະ ແປນ ແລ້ວກະກົກໄມ້ມັນເຈື່ອນຫຼາຍ. ປ້າດໂທ້ ມັນເຊາະມາໂຫດໆອີ່ຫຼີ. ປ້າດໂທ້ ຕົ້ນນີ້ກຳລັງລໍລົງ. ໂອ້ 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 ດິນມັນຊຸດໆລົງໄປ. ປ້າ ຢູ່ຟາກນະໂຫດແຮງອີ່ຫຼີ ຕົ້ນໄມ້ເກືອນເລີຍ. ໜັກໜາສາຫັດອີ່ຫຼີແລ້ວ. ອັນນີ້ນະ ພະແນກມານັ່ງເຝົ້າພີ່ນ້ອງເອີຍ. ໂອ້ ເຫັນໜ້າແດດບັດນີ້. ໄຄໆນີ້ ເມື່ອຍຫາເລາະຂົວຈິລໍກັນແບບນີ້ແລ້ວນີ້. ກິນຫຍັງກ່ອນຫະ? ໄປກິນແຕ່ຊີ້ໄດ້ເບື່ອເດ້.